ມາອີກແລ້ວຈຸເຈົ້າ. ອັນນີ້ນະ ສາວນ້ອຍໄທບ້ານຍາງ ເພິ່ນກະເປັນຜູ້ງາມຢູ່ດອກ ເພິ່ນກະຢູ່ງາມໆສວຍໆຂອງເພິ່ນຢູ່ບ້ານຢູ່ເຮືອນເນາະ ແລ້ວເພິ່ນຫັ້ນໄດ້ຜົວເປັນຜູ້ບ່າວທະຫານຈຸເຈົ້າເອີຍ ໄດ້ຜົວເປັນຜູ້ບ່າວທະຫານ ຜົວເພິ່ນບໍ່ຄ່ອຍຢູ່ເຮືອນເນາະ ແນວທະຫານເດ້ ເຂົາບໍ່ໄດ້ສູ່ຢູ່ບ່ອນເກົ່າ ທະຫານ ບໍ່ແມ່ນທະຫານ ທະຫານ ເພິ່ນວ່າຜົວເພິ່ນກະຊື່ທ້າວດາວ ເພິ່ນກະຊິເຈົ້າເຈົ້າຊູ້ແດ່ ເພິ່ນກະໄປເນາະ ໄປຫັ້ນແຫຼະ ວ່າຊັ້ນຊະ ມາດົນໆກະມາເຮືອນມາຊານເທື່ອໜຶ່ງ ມາແລ້ວກະ ກະແບບວ່າຄວາມໝາຍເນາະ ຜູ້ຊາຍເນາະເຮີ້ຍ ມາເຮືອນມາຊານກະບໍ່ແມ່ນຊິວ່າ ເຂົາກະຮັກລູກຮັກເມຍແຫຼະ ເຂົາໄປຈັກເຂົາເປັນແນວໃດກະບໍ່ຮູ້ເນາະ ເວົ້າພື້ນເນາະ ເຂົາມາເຮືອນມາຊານກະ ມັນກະບໍ່ໄດ້ມີຫຍັງແປກຫັ້ນນະເນາະ ເວົ້າພື້ນວ່າມາເຮືອນຂາດຄວາມອົບອຸ່ນລູກເມຍວ່າຊັ້ນຊະ ບັດຢູ່ດີໆມື້ໜຶ່ງ ເພາະວ່າມີຜູ້ສາວມາເຄາະປະຕູເຮືອນ ມາຖາມວ່າ ສາວນາງວ່າ ອ້າຍດາວຢູ່ບໍ່ວ່າ ເອົ້າ ເຈົ້າເປັນໃຜວ່າ ເຮົາຊື່ຕ້າວ່າ ເຮົາຫາເປັນໝູ່ກັນກັບອ້າຍດາວວ່າ ເຮັດວຽກຢູ່ສາຍງານດຽວກັນວ່າ ເປັນຈຸເຈົ້າ ຈຸເຈົ້າຊິຄິດແນວໃດ ຜູ້ສາວມາຖາມຫາຜົວຮອດເຮືອນ ຜູ້ສາວກໍຂີ້ຮ້າຍກໍໄຄແດ່ ກໍຜູ້ເອົາງາມແດ່ເນາະ ເຮົາກໍຄິດແຫຼະເນາະ ເຮົາເປັນເມຍເນາະ ກໍເອີ້ນກັນມາຖາມແລ້ວ ເອົ້າ ລາວເປັນໃຜ ເລົ່າໄປເລົ່າມາ ເວົ້າໄປເລື່ອງເຈົ້າຂອງ ບໍ່ໄດ້ແມ່ນເດີຈ້າ ເລື່ອງສາວນາງກັບບ່າວດາວກັບສາວຕ້າ ຈຸເພິ່ນກໍເອີ້ນກັນມາເຄຍເນາະ ນາງນາງກໍບໍ່ຍອມ ໃຫ້ທ້າວດາວນີ້ເຄຍ ເອົາ ເຈົ້າຊິເຄຍເລີຍເຄຍແມ່ ເຈົ້າຊິເຮັດແນວໃດກໍເຮັດແມ່ ອີຫາຕ້ານີ້ກໍຊູຊີ ຊູຊີ ຊູຊີ ໝໍດາວນີ້ກໍ ໂອ້ຍ ຊິເມືອກໍເມືອເດີ ບໍ່ແມ່ນຊິມາໂວຍວາຍຢູ່ເຮືອນເມຍຂ້ອຍແບບນີ້ ກໍດີຢູ່ເນາະ ຜູ້ຊາຍມັນກໍຍັງປົກປ້ອງເອົາເມຍມັນ ມັນກໍໄລ່ເພິ່ນເມືອ ກໍບໍ່ໄດ້ຍອມ ຄວາມມັນຊູຊີ ຄວາມມັນເກັ່ງອະ ມັນກໍແຂກແງກ ແຂກແງກ ແຂກແງກ ບໍ່ໄດ້ຍອມຈ້າ ໃຄແຕ່ຜູ້ຊາຍນະເຂົາໜັກແໜ້ນ ເຂົາບໍ່ໜັກແໜ້ນ ວ້າຍ ລົງກົ້ນໂລດແຫຼະ ເວົ້າ 10 ຊິໄປ 20 ຊິໄປ ເຂົາກໍເລືອກເມຍເຂົາຄືເກົ່າເດີສາວເດີ ຢ່າສູ່ມາເຮັດ ມານຳຫາຜົວເຂົາຮອດເຮືອນ ຢ່າເຮັດຈັກເທື່ອ ພໍ່ແມ່ມຶງບໍ່ໄດ້ບອກ ພໍ່ແມ່ມຶງບໍ່ໄດ້ສອນບໍ ອີຫຼ້າ.